ລາຍການຂ່າວນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ. ສະບາຍດີທ່ານຜູ້ຟັງທີ່ເຄົາລົບ. ທີ່ນີ້ສະຖານີວິທະຍຸກະຈາຍສຽງນະຄອນຫຼວງວຽງຈັນ, ລາຍການຂ່າວນະຄອນຫຼວງວຽງຈັນ ປະຈຳວັນພຸດ ວັນທີ 8 ກໍລະກົດ ປີ 2026 ເຊິ່ງມີຂ່າວທີ່ສຳຄັນມານຳສະເໜີ. ຕໍ່ໄປເຊີນທ່ານຕິດຕາມຮັບຟັງລາຍລະອຽດ. ກອງປະຊຸມຄົບຄະນະບໍລິຫານງານພັກ ຄະນະໂຄສະນາອົບຮົມສູນກາງພັກ ຄັ້ງທີ 2 ສະໄໝທີ 6. ໃນວັນທີ 7 ກໍລະກົດນີ້, ກອງປະຊຸມຄົບຄະນະຄັ້ງທີ 2 ຂອງຄະນະບໍລິຫານງານພັກ ຄະນະໂຄສະນາອົບຮົມສູນກາງພັກ ສະໄໝທີ 6 ໄດ້ເປີດຂຶ້ນຢ່າງເປັນທາງການ ທີ່ຫ້ອງປະຊຸມຄະນະໂຄສະນາອົບຮົມສູນກາງພັກ ພາຍໃຕ້ການເປັນປະທານຂອງສະຫາຍ ຄຳພັນ ເຜີຍຍະວົງ ກຳມະການກົມການເມືອງສູນກາງພັກ, ເລຂາຄະນະບໍລິຫານງານພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ. ເຂົ້າຮ່ວມມີບັນດາສະຫາຍຄະນະປະຈຳພັກ ແລະ ກຳມະການຄະນະພັກ. ພາຍຫຼັງປະທານກອງປະຊຸມໄດ້ມີຄຳເຫັນເຈາະຈິ້ມແລ້ວ, ບັນດາຄະນະປະຈຳພັກ ແລະ ກຳມະການຄະນະພັກກໍໄດ້ປະກອບຄຳຄິດຄຳເຫັນຕໍ່ເອກະສານ, ເຊິ່ງກອງປະຊຸມໄດ້ປຶກສາຫາລື ແລະ ຮັບຟັງການຜ່ານມະຕິຂອງຄະນະເລຂາທິການສູນກາງພັກ ແລະ ມະຕິຂອງຄະນະພັກຄະນະໂຄສະນາອົບຮົມສູນກາງພັກ ສະໄໝທີ 6. ບົດສະຫຼຸບຜົນການດຳເນີນກອງປະຊຸມໃຫຍ່ຄັ້ງທີ 6 ແລະ ແຜນດຳເນີນງານຂອງຄະນະບໍລິຫານງານພັກສະໄໝທີ 6. ຫຼັງຈາກນັ້ນ, ບັນດາສະຫາຍໃນຄະນະບໍລິຫານງານພັກໄດ້ແລກປ່ຽນປະກອບຄຳຄິດຄຳເຫັນຕໍ່ບົດສະຫຼຸບຫຍໍ້ຜົນການດຳເນີນກອງປະຊຸມໃຫຍ່ຄັ້ງທີ 6 ແລະ ແຜນດຳເນີນງານຂອງຄະນະບໍລິຫານງານພັກສະໄໝທີ 6 ຢ່າງກົງໄປກົງມາ ແລະ ມີຄວາມເປັນເອກະພາບສູງຕໍ່ເອກະສານດັ່ງກ່າວ. ຈຸດປະສົງແຜນດຳເນີນງານສະໄໝທີ 6 ຂອງຄະນະໂຄສະນາອົບຮົມສູນກາງພັກ ແມ່ນເພື່ອສ້າງຄວາມເປັນເອກະພາບຕໍ່ເນື້ອໃນຕົ້ນຕໍຂອງມະຕິກອງປະຊຸມໃຫຍ່ຄັ້ງທີ 6 ອົງຄະນະພັກຄະນະໂຄສະນາອົບຮົມສູນກາງພັກ ໄດ້ກຳນົດວຽກງານຈຸດສຸມທີ່ຄະນະບໍລິຫານງານຕ້ອງເອົາໃຈໃສ່, ນຳພາ, ຊີ້ນຳ ແຕ່ນີ້ຫາກອງປະຊຸມໃຫຍ່ຄັ້ງທີ 7 ຂອງອົງຄະນະພັກຄະນະໂຄສະນາອົບຮົມສູນກາງພັກ ເພື່ອກຳນົດແຜນການເຄື່ອນໄຫວ ແລະ ວິທີນຳພາຂອງຄະນະບໍລິຫານງານພັກໃຫ້ຈະແຈ້ງ, ເປັນລະບົບ ແລະ ມີຈຸດສຸມ, ຮັບປະກັນສ້າງການຫັນປ່ຽນຢ່າງແຂງແຮງ, ເລິກເຊິ່ງ ແລະ ຮອບດ້ານ, ສ້າງຄວາມເຊື່ອໝັ້ນໃຫ້ພະນັກງານ, ສະມາຊິກພັກ ຕໍ່ກັບການນຳພາຂອງຄະນະບໍລິຫານງານພັກໃຫ້ສູງຂຶ້ນ ດ້ວຍການສົມທົບກັບການແກ້ໄຂບັນຫາທີ່ເປັນພື້ນຖານທີ່ໄດ້ຮັບຮອງໃນກອງປະຊຸມໃຫຍ່ຄັ້ງທີ 6 ອົງຄະນະພັກຄະນະໂຄສະນາອົບຮົມສູນກາງພັກ. ຕອນທ້າຍຂອງກອງປະຊຸມໄດ້ຮັບຟັງການໃຫ້ກຽດໂອ້ລົມຂອງສະຫາຍ ຄຳພັນ ເຜີຍຍະວົງ ປະທານກອງປະຊຸມ. ເພິ່ນໄດ້ໃຫ້ທິດຊີ້ນຳວຽກງານຈຸດສຸມໃນຕໍ່ໜ້າຈຳນວນໜຶ່ງ, ໂດຍເນັ້ນໜັກໃຫ້ຄະນະບໍລິຫານງານພັກທຸກສະຫາຍຍົກສູງຄວາມຮັບຜິດຊອບຂອງຕົນເປັນແບບຢ່າງນຳໜ້າໃນໜ້າທີ່ວຽກງານຂອງຕົນ, ຮັບຜິດຊອບ ແລະ ຊີ້ນຳນຳພາ, ເອົາໃຈໃສ່ສຶກສາອົບຮົມນຳພາວຽກງານການເມືອງແນວຄິດໃຫ້ພະນັກງານສະມາຊິກພັກຢູ່ໃນກົມກອງຂອງຕົນເປັນປົກກະຕິ, ນຳພາຈັດຕັ້ງເຊື່ອມຊຶມບັນດາເອກະສານມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ມະຕິກອງປະຊຸມໃຫຍ່ຄັ້ງທີ 6 ຂອງອົງຄະນະພັກຄະນະໂຄສະນາອົບຮົມສູນກາງພັກ, ພ້ອມທັງຈັດຕັ້ງຜັນຂະຫຍາຍແຜນພັດທະນາວຽກງານໂຄສະນາອົບຮົມປີ 2026 ຫາ 2030 ທີ່ນອນໃນເກົ້າແຜນງານ 42 ໂຄງການ ຫັນເປັນແຜນລະອຽດເຂົ້າໃນວຽກງານຕົວຈິງຂອງແຕ່ລະໜ່ວຍພັກ ກໍຄືຂອງແຕ່ລະກຸ່ມ. ລັດຖະບານສະເໜີວາລະແຫ່ງຊາດການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ. ທ່ານ ສັນຕິພາບ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການເງິນ ໄດ້ລາຍງານວາລະແຫ່ງຊາດວ່າດ້ວຍການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ ຕໍ່ກອງປະຊຸມສະໄໝວິສາມັນເທື່ອທີ 1 ຂອງສະພາແຫ່ງຊາດຊຸດທີ 10 ໃນຕອນບ່າຍຂອງວັນທີ 7 ກໍລະກົດນີ້ ທີ່ສະພາແຫ່ງຊາດ ພາຍໃຕ້ການເປັນປະທານຂອງທ່ານ ໄຊສົມພອນ ພົມວິຫານ ປະທານສະພາແຫ່ງຊາດ. ໃນພິທີ, ທ່ານ ສັນຕິພາບ ພົມວິຫານ ໄດ້ຍົກໃຫ້ເຫັນສະພາບການກະກຽມຮ່າງວາລະແຫ່ງຊາດ, ການຮ່າງວາລະແຫ່ງຊາດ, ຂັ້ນຕອນໃນການກະກຽມຮ່າງວາລະແຫ່ງຊາດ. ການຮ່າງວາລະແຫ່ງຊາດນີ້ໄດ້ອີງໃສ່ເນື້ອໃນຈິດໃຈ, ຊີ້ນຳຢູ່ບັນດາເອກະສານຂອງພັກ, ລັດ, ທິດຊີ້ນຳຂອງບັນດາກອງປະຊຸມຂັ້ນສູນກາງ ແລະ ບັນດາຂໍ້ມູນສະຫຼຸບຕີລາຄາ, ບົດລາຍງານກ່ຽວກັບວຽກງານກໍ່ສ້າງຮາກຖານການເມືອງ, ວຽກງານພັດທະນາຊົນນະບົດ, ແກ້ໄຂຄວາມທຸກຍາກ ແລະ ວຽກສາມສ້າງ, ພ້ອມທັງນຳໃຊ້ຂໍ້ມູນຈາກຜົນການປະເມີນສະພາບພົ້ນທຸກ ແລະ ພັດທະນາທ້າຍສະໄໝປີ 2025 ຕາມດຳລັດ 348 ເປັນພື້ນຖານໃນການປະເມີນດັ່ງກ່າວ, ໄດ້ດຳເນີນການປະເມີນ 1,283,251 ຄອບຄົວ, ມີ 8,413 ບ້ານ ແລະ 148 ເມືອງ ໃນຂອບເຂດທົ່ວປະເທດ. ຜົນການປະເມີນຄັ້ງນີ້ສະຫຼຸບໃຫ້ເຫັນວ່າ ຍັງມີຄອບຄົວບໍ່ພົ້ນທຸກຈຳນວນ 189,792 ຄອບຄົວ, ເທົ່າກັບ 14.78 ສ່ວນຮ້ອຍ, ບ້ານບໍ່ພົ້ນທຸກ 2,173 ບ້ານ, ກວມ 25.83 ສ່ວນຮ້ອຍ ແລະ ເມືອງບໍ່ພົ້ນທຸກ 66 ເມືອງ, ກວມ 44.59 ສ່ວນຮ້ອຍ, ເຊິ່ງມີສາເຫດຕົ້ນຕໍດັ່ງນີ້. ສາເຫດທີ່ພາໃຫ້ຄອບຄົວບໍ່ພົ້ນທຸກມີສອງສາເຫດຕົ້ນຕໍຄື: ໜຶ່ງ, ຄອບຄົວຂາດອາຊີບ ຫຼື ແຫຼ່ງລາຍຮັບໝັ້ນຄົງ, ເນື່ອງມາຈາກຂາດຄວາມຮູ້, ຂາດຄວາມກະຕືລືລົ້ນໃນການພັດທະນາຕົນເອງ, ຄອງຄອຍການຊ່ວຍເຫຼືອຈາກພາກລັດ ແລະ ວິທີທຳມາຫາກິນແບບຄອງເດີມ. ສອງ, ບໍ່ສາມາດເຂົ້າເຖິງການບໍລິການສາທາລະນະຂັ້ນພື້ນຖານ, ເປັນຕົ້ນການເຂົ້າເຖິງການບໍລິການສາທາລະນະສຸກ, ການສຶກສາ, ນ້ຳສະອາດ. ສາເຫດທີ່ບ້ານບໍ່ພົ້ນທຸກມີສາມສາເຫດຕົ້ນຕໍຄື: ໜຶ່ງ, ເສັ້ນທາງຄົມມະນາຄົມບໍ່ສາມາດທ່ຽວໄດ້ຕະຫຼອດປີ. ສອງ, ບໍ່ມີຕາຂ່າຍໄຟຟ້າໃນລະບົບ. ສາມ, ບໍ່ສາມາດເຂົ້າເຖິງການບໍລິການດ້ານໂທລະຄົມມະນາຄົມ ແລະ ການຂົນສົ່ງ. ສາເຫດທີ່ເມືອງບໍ່ພົ້ນທຸກມີສາມສາເຫດຕົ້ນຕໍຄື: ໜຶ່ງ, ເສັ້ນທາງຄົມມະນາຄົມບໍ່ສາມາດທ່ຽວໄດ້ຕະຫຼອດປີ ແລະ ຍັງບໍ່ທັນເຊື່ອມຈອດກັບບ້ານພາຍໃນເມືອງ. ສອງ, ຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມບໍ່ໄດ້ຮັບການຄຸ້ມຄອງ, ປົກປັກຮັກສາ ແລະ ນຳໃຊ້ຢ່າງມີປະສິດທິຜົນ. ສາມ, ເທດສະບານເມືອງບໍ່ໄດ້ຊົມໃຊ້ນ້ຳປະປາຊຸມຊົນ ຫຼື ລະບົບນ້ຳປະປາ. ສະນັ້ນ, ການຮ່າງວາລະແຫ່ງຊາດຄັ້ງນີ້ແມ່ນການຫັນເອົາແນວທາງນະໂຍບາຍ, ມະຕິ, ຄຳສັ່ງກ່ຽວກັບວຽກງານພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກເປັນອັນລະອຽດ ໂດຍການນຳໃຊ້ຂໍ້ມູນທີ່ມີລັກສະນະວິທະຍາສາດ, ມີການຢັ້ງຢືນຮັບຮອງຈາກອົງການປົກຄອງທ້ອງຖິ່ນ ແລະ ສູນກາງ ເພື່ອເປັນພື້ນຖານໃນການກຳນົດເປົ້າໝາຍ, ຄາດໝາຍ ແລະ ວຽກຈຸດສຸມ ເພື່ອເລັ່ງແກ້ໄຂບັນຫາຕົວຈິງຮີບດ່ວນຂອງຊົນນະບົດຢ່າງມີຈຸດສຸມ ແລະ ມີລັກສະນະບຸກທະລຸ. ໃນນີ້ຈະສຸມໃສ່ແກ້ໄຂສອງບັນຫາໃຫຍ່ຄື: ໜຶ່ງ, ສ້າງອາຊີບ ແລະ ສ້າງລາຍຮັບທີ່ໝັ້ນຄົງ ແລະ ຍືນຍົງ. ສອງ, ພັດທະນາພື້ນຖານໂຄງລ່າງ ແລະ ສິ່ງອຳນວຍຄວາມສະດວກຢູ່ຊົນນະບົດ. ຖ້າສອງບັນຫາດັ່ງກ່າວໄດ້ຮັບການແກ້ໄຂຢ່າງເປັນຮູບປະທຳ, ຈະສາມາດສ້າງຄອບຄົວພົ້ນທຸກໄດ້ຫຼາຍກວ່າ 100,000 ຄອບຄົວ, ເຮັດໃຫ້ອັດຕາສ່ວນຄອບຄົວທຸກຍາກຫຼຸດລົງ 14.78 ສ່ວນຮ້ອຍ, ຍັງເຫຼືອໜຶ່ງຕົວເລກ ຫຼື ປະມານ 8 ສ່ວນຮ້ອຍ, ສ້າງບ້ານພົ້ນທຸກໃຫ້ໄດ້ຫຼາຍກວ່າ 1,000 ບ້ານ, ສ້າງເມືອງພົ້ນທຸກໃຫ້ໄດ້ຫຼາຍກວ່າ 25 ເມືອງ. ການສະຫຼຸບວາລະແຫ່ງຊາດ, ລັດຖະບານຈະໄດ້ມອບໃຫ້ກະຊວງກະສິກຳ ແລະ ສິ່ງແວດລ້ອມ ເປັນໃຈກາງປະເມີນຜົນການຈັດຕັ້ງປະຕິບັດຕາມມາດຕະຖານພົ້ນທຸກ ແລະ ມາດຕະຖານພັດທະນາທີ່ໄດ້ປັບປຸງໃໝ່ ທຽບໃສ່ມາດຕະຖານຕາມດຳລັດ 348/ລບ ແມ່ນມີຕົວຊີ້ວັດໜ້ອຍກວ່າ. ການກະກຽມຮ່າງວາລະແຫ່ງຊາດສະບັບນີ້ມີເວລາຈຳກັດ, ລັດຖະບານໄດ້ມອບໃຫ້ຄະນະຮັບຜິດຊອບຂັ້ນສູນກາງດຳເນີນການຮ່າງວາລະແຫ່ງຊາດດັ່ງກ່າວ ເລີ່ມແຕ່ເດືອນພຶດສະພາ 2026 ເປັນຕົ້ນມາ ແລະ ໄດ້ຈັດກອງປະຊຸມຜ່ານເນື້ອໃນສາມຄັ້ງ. ຈາກນັ້ນໄດ້ນຳໄປຜ່ານກອງປະຊຸມລັດຖະບານເປີດກວ້າງຄັ້ງທີ 1, ກອງປະຊຸມກົມການເມືອງຮ່ວມກັບຄະນະເລຂາທິການສູນກາງພັກ, ກອງປະຊຸມຮ່ວມຄະນະລັດຖະບານ ແລະ ຄະນະປະຈຳສະພາແຫ່ງຊາດຄັ້ງທີ 1, ກອງປະຊຸມຍົກສູງຄຸນນະພາບທາງດ້ານເນື້ອໃນ ໃນອາທິດຜ່ານມາ, ເຊິ່ງບັນດາສະມາຊິກສະພາແຫ່ງຊາດໄດ້ປະກອບຄຳຄິດຄຳເຫັນຈຳນວນ 10 ທ່ານ, ກວມເອົາເກົ້າບັນຫາ ເປັນຕົ້ນ ຊື່ເອີ້ນ, ໄລຍະຈັດຕັ້ງປະຕິບັດ, ສາເຫດ, ວຽກຈຸດສຸມ, ກົນໄກການຈັດຕັ້ງປະຕິບັດ, ການກຳນົດນະໂຍບາຍ, ການມີສ່ວນຮ່ວມຂອງປະຊາຊົນ, ການຈັດສັນທີ່ດິນສາມປະເພດປ່າ ແລະ ງົບປະມານ, ເຫັນວ່າເປັນຄຳເຫັນທີ່ສຳຄັນ ແລະ ມີເຫດມີຜົນ ຖືກກັບຕົວຈິງ. ຄະນະພວກເຮົາຈະໄດ້ນຳໄປຄົ້ນຄວ້າ ແລະ ປັບປຸງຕາມຄຳເຫັນຂອງກອງປະຊຸມ, ລວມທັງຄຳເຫັນຂອງບັນດາສະມາຊິກສະພາແຫ່ງຊາດໃນມື້ນີ້. ສຳລັບດ້ານໂຄງຮ່າງຂອງວາລະແຫ່ງຊາດສະບັບນີ້ປະກອບມີສີ່ພາກໃຫຍ່ຄື ພາກທີໜຶ່ງ ຄວາມຈຳເປັນຮີບດ່ວນຂອງວາລະແຫ່ງຊາດ, ພາກທີສອງ ທັດສະນະຊີ້ນຳ, ຫຼັກການຈຸດປະສົງ ແລະ ລະດັບຄາດໝາຍ, ພາກທີສາມ ທິດທາງວຽກຈຸດສຸມ ແລະ ວິທີຈັດຕັ້ງປະຕິບັດ, ພາກທີສີ່ ກົນໄກໃນການຈັດຕັ້ງປະຕິບັດ ແລະ ການແບ່ງຄວາມຮັບຜິດຊອບ. ພ້ອມນັ້ນ, ເນື້ອໃນສະເໜີໃຫ້ສະພາພິຈາລະນາຮັບຮອງ, ສະເໜີພິຈາລະນາຮັບຮອງເອົາບົດລາຍງານວາລະແຫ່ງຊາດວ່າດ້ວຍການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ, ສະເໜີພິຈາລະນາຮັບຮອງເອົາຄາດໝາຍຕົ້ນຕໍຂອງວາລະແຫ່ງຊາດ, ສະເໜີພິຈາລະນາຮັບຮອງເອົາວຽກງານຈຸດສຸມຂອງວາລະແຫ່ງຊາດ, ສະເໜີພິຈາລະນາຮັບຮອງເອົາກົນໄກການຈັດຕັ້ງປະຕິບັດວາລະແຫ່ງຊາດ. ເກີດຈາກຫຼາຍປັດໄຈທີ່ລາຄານ້ຳມັນຫຼຸດລົງ, ແຕ່ລາຄາສິນຄ້າ ແລະ ການບໍລິການບໍ່ຫຼຸດລົງ. ບັນຫາລາຄານ້ຳມັນເຊື້ອໄຟມີແນວໂນ້ມຫຼຸດລົງແລ້ວ, ແຕ່ລາຄາສິນຄ້າ ແລະ ການບໍລິການອື່ນໆ ຍັງບໍ່ຫຼຸດລົງ. ຕໍ່ບັນຫາດັ່ງກ່າວ ແມ່ນເກີດຈາກຫຼາຍປັດໄຈ ຈາກເສດຖະກິດທີ່ຕິດພັນກັນ ຄື ຄວາມໜຽວດ້ານລາຄາ, ໝາຍວ່າລາຄາສິນຄ້າເມື່ອໄດ້ປັບຕົວຂຶ້ນໄປແລ້ວ ມັກຈະປັບຕົວລົງຍາກ ແລະ ຊ້າກວ່າ. ທ່ານ ມາໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ໄດ້ຊີ້ແຈງຕໍ່ຄຳຊັກຖາມຂອງບັນດາສະມາຊິກສະພາແຫ່ງຊາດ ໃນກອງປະຊຸມສະໄໝສາມັນເທື່ອທີ 1 ຂອງສະພາແຫ່ງຊາດຊຸດທີ 10 ໃນວັນທີ 7 ກໍລະກົດນີ້ ທີ່ສະພາແຫ່ງຊາດ ໂດຍການເປັນປະທານຂອງທ່ານ ໄຊສົມພອນ ພົມວິຫານ ປະທານສະພາແຫ່ງຊາດ. ໃນພິທີ, ທ່ານລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ໄດ້ຊີ້ແຈງໂດຍສະເພາະບັນຫາລາຄານ້ຳມັນເຊື້ອໄຟມີແນວໂນ້ມຫຼຸດລົງແລ້ວ, ແຕ່ລາຄາສິນຄ້າ ແລະ ການບໍລິການອື່ນໆ ຍັງບໍ່ຫຼຸດລົງ. ຕໍ່ບັນຫາດັ່ງກ່າວ, ກະຊວງອຸດສາຫະກຳ ແລະ ການຄ້າ ມີສອງປະເດັນຫຼັກໃຫ້ຄວາມຈະແຈ້ງ. ປະເດັນທີໜຶ່ງ ສາເຫດທີ່ລາຄາສິນຄ້າ ແລະ ການບໍລິການຍັງບໍ່ທັນປັບຕົວຫຼຸດລົງໃນທັນທີ, ເຖິງວ່າລາຄານ້ຳມັນເຊື້ອໄຟຈະຫຼຸດລົງແລ້ວນັ້ນ ແມ່ນເກີດຈາກຫຼາຍປັດໄຈທາງເສດຖະກິດທີ່ຕິດພັນກັນ ຄື ຄວາມໜຽວແໜ້ນດ້ານລາຄາ. ໃນທາງເສດຖະສາດ, ລາຄາສິນຄ້າເມື່ອໄດ້ປັບຕົວຂຶ້ນໄປແລ້ວ ມັກຈະປັບຕົວລົງຍາກ ແລະ ຊ້າກວ່າ, ເນື່ອງຈາກຜູ້ປະກອບການຍັງມີຄວາມກັງວົນຕໍ່ຄວາມບໍ່ແນ່ນອນ ແລະ ຄວາມສ່ຽງຂອງສະພາບເສດຖະກິດ, ຕົ້ນທຶນສິນຄ້າເກົ່າຕົກຄ້າງໃນສາງ. ຜູ້ຜະລິດ, ຜູ້ນຳເຂົ້າ ແລະ ຜູ້ຂາຍສົ່ງຂາຍຍ່ອຍ ຍັງມີສິນຄ້າເກົ່າທີ່ຕົກຄ້າງໃນສາງ, ຊຶ່ງສິນຄ້າທີ່ໄດ້ນຳເຂົ້າ ຫຼື ຜະລິດໃນໄລຍະທີ່ຕົ້ນທຶນພວມຢູ່ໃນລະດັບສູງ, ຕົ້ນທຶນເຫຼົ່ານັ້ນລ້ວນມີລາຄານ້ຳມັນ, ວັດຖຸດິບ, ປຸຍ, ຫົວອາຫານສັດ, ຄ່າຂົນສົ່ງ, ຄ່າເຊົ່າ ແລະ ຄ່າໃຊ້ຈ່າຍອື່ນໆ, ເຊິ່ງບໍ່ສາມາດປັບຫຼຸດລົງຍ້ອນຫຼັງໄດ້. ຕົ້ນທຶນແຝງອື່ນໆໃນຕ່ອງໂສ້ການສະໜອງຕົ້ນທຶນບາງປະເພດ ເຊັ່ນ ຄ່າແຮງງານ, ຄ່າເຊົ່າສະຖານທີ່ ແລະ ຄ່າບໍລິການໂລຈິສຕິກບາງປະເພດໄດ້ປັບຕົວຂຶ້ນໄປແລ້ວ. ຕົ້ນທຶນເຫຼົ່ານີ້ບໍ່ສາມາດປັບຫຼຸດລົງໄດ້ຕາມລາຄານ້ຳມັນໃນທັນທີ. ຂໍ້ຈຳກັດໃນການປະຕິບັດມາດຕະການຄວບຄຸມລາຄາໃນທາງທິດສະດີ, ການກຳນົດໂຄງສ້າງລາຄາ ແລະ ຕິດຕາມກວດກາ ຖືເປັນວິທີການທີ່ດີ, ແຕ່ໃນພາກປະຕິບັດຕົວຈິງແມ່ນມີຄວາມທ້າທາຍສູງ, ຍ້ອນຖານຂໍ້ມູນຍັງບໍ່ທັນຊັດເຈນ, ລາຍການສິນຄ້າມີຈຳນວນຫຼວງຫຼາຍ ແລະ ບຸກຄະລາກອນທີ່ເຮັດວຽກດ້ານລາຄາມີຈຳກັດ. ຖ້າຫາກພວກເຮົາກຳນົດລາຄາທີ່ບໍ່ສອດຄ່ອງກັບຕົ້ນທຶນຕົວຈິງ, ກໍຈະເກີດການບິດເບືອນກົນໄກຕະຫຼາດ, ເຊິ່ງອາດສົ່ງຜົນໃຫ້ເກີດການຂາດແຄນສິນຄ້າ ແລະ ກະຕຸ້ນໃຫ້ມີການຄ້ານອກລະບົບເພີ່ມຂຶ້ນ. ຍ້ອນແນວນັ້ນ, ຄະນະຄຸ້ມຄອງລາຄາຈຶ່ງໄດ້ສຸມໃສ່ກຸ່ມສິນຄ້າຄວບຄຸມທີ່ຈຳເປັນທີ່ສຸດກ່ອນ, ເປັນຕົ້ນແມ່ນນ້ຳມັນເຊື້ອໄຟ, ເຂົ້າສານໜຽວປະເພດ 2, ຊີ້ນໝູ, ຊີ້ນໄກ່, ໄຂ່, ປານິນ ແລະ ປາດຸກ. ໃນຂະນະດຽວກັນ, ປະເດັນທີສອງ ກົນໄກມາດຕະການ ແລະ ວິທີການແກ້ໄຂ. ເພື່ອແກ້ໄຂບັນຫາດັ່ງກ່າວ, ກະຊວງອຸດສາຫະກຳ ແລະ ການຄ້າ ໄດ້ອີງໃສ່ຫຼັກການ ແລະ ມາດຕະການທີ່ກຳນົດໃນ ດຳລັດ 474/ນຍ ວ່າດ້ວຍການຄຸ້ມຄອງລາຄາສິນຄ້າ ແລະ ຄ່າບໍລິການ ໂດຍໄດ້ດຳເນີນ ແລະ ຈະສືບຕໍ່ຜັນຂະຫຍາຍດັ່ງນີ້. ກົນໄກການຄຸ້ມຄອງ ແລະ ຕິດຕາມກວດກາ ໄດ້ວິເຄາະ ແລະ ຮັບຮອງໂຄງປະກອບລາຄາ, ບັງຄັບໃຫ້ຜູ້ດຳເນີນທຸລະກິດສົ່ງໂຄງປະກອບລາຄາ, ຕົ້ນທຶນການຜະລິດເຊິ່ງຕົ້ນທຶນການຈະລາຈອນ, ລາຄາຈຳໜ່າຍ ແລະ ກຳໄລ. ສຳລັບສິນຄ້າໃນລາຍການຄວບຄຸມ ໃຫ້ອົງການຄຸ້ມຄອງລາຄາກວດກາ ແລະ ຮັບຮອງກ່ອນນຳໃຊ້ ເພື່ອປ້ອງກັນການສວຍໂອກາດຂຶ້ນລາຄາ, ຕິດຕາມການເໜັງຕີງ ແລະ ການຕິດປ້າຍລາຄາ, ເພີ່ມທະວີການລົງຕິດຕາມກວດກາການຕິດປ້າຍລາຄາສິນຄ້າ ແລະ ຄ່າບໍລິການໃຫ້ມີຄວາມຈະແຈ້ງ ແລະ ໂປ່ງໃສ ເພື່ອບໍ່ໃຫ້ເກີດຄວາມສັບສົນຕໍ່ຜູ້ຊົມໃຊ້. ຊຸກຍູ້ການປະສານງານຮ່ວມກັບທ້ອງຖິ່ນ, ເພີ່ມທະວີການປະສານງານລະຫວ່າງກະຊວງ, ພະແນກອຸດສາຫະກຳ ແລະ ການຄ້າແຂວງ, ນະຄອນຫຼວງ ແລະ ຫ້ອງການອຸດສາຫະກຳເມືອງ, ເທດສະບານ ເພື່ອເປັນເຈົ້າການຈັດຕັ້ງປະຕິບັດ, ຕິດຕາມພຶດຕິກຳ, ແກ້ໄຂບັນຫາຄວາມເດືອດຮ້ອນຂອງປະຊາຊົນຢ່າງທັນການ. ນຳໃຊ້ລະບົບສາຍດ່ວນ, ໂຄສະນາ ແລະ ເປີດກວ້າງຊ່ອງທາງສາຍດ່ວນ ເພື່ອຮັບແຈ້ງເຫດ, ຂໍ້ມູນ, ຂ່າວສານ ແລະ ຄຳຮ້ອງຮຽນຈາກຜູ້ຊົມໃຊ້ທີ່ໄດ້ຮັບຜົນກະທົບຈາກການເອົາປຽບດ້ານລາຄາ. ທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຈະສຸມໃສ່ຫ້າວຽກງານບຸລິມະສິດແກ້ໄຂບັນຫາອັດຕາເງິນເຟີ້. ທ່ານນາງ ບຸນຄຳ ວໍລະຈິດ ຜູ້ວ່າການທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຊີ້ແຈງຕໍ່ການຊັກຖາມຂອງສະພາແຫ່ງຊາດ ກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານແຫ່ງລັດ ແລະ ແຜນເງິນຕາ ຕໍ່ກອງປະຊຸມສະໄໝວິສາມັນເທື່ອທີ 1 ຂອງສະພາແຫ່ງຊາດຊຸດທີ 10 ໃນວັນທີ 7 ກໍລະກົດນີ້ ທີ່ສະພາແຫ່ງຊາດ ໂດຍການເປັນປະທານຂອງທ່ານ ໄຊສົມພອນ ພົມວິຫານ ປະທານສະພາແຫ່ງຊາດ, ໂດຍໄດ້ຊີ້ແຈງບັນຫາທີ່ຕິດພັນກັບມາດຕະການແກ້ໄຂບັນຫາອັດຕາເງິນເຟີ້, ອັດຕາແລກປ່ຽນ, ການຄຸ້ມຄອງເງິນຕາຕ່າງປະເທດ ແລະ ການເຂົ້າເຖິງແຫຼ່ງທຶນໃນນັ້ນ, ເພື່ອສືບຕໍ່ຄວບຄຸມອັດຕາເງິນເຟີ້ບໍ່ໃຫ້ເພີ່ມສູງຂຶ້ນ ແລະ ສູ້ຊົນປະຕິບັດຄາດໝາຍທີ່ສະພາແຫ່ງຊາດຮັບຮອງ ຄື ອັດຕາເງິນເຟີ້ສະເລ່ຍໝົດປີ 2026 ບໍ່ໃຫ້ເກີນ 7 ສ່ວນຮ້ອຍນັ້ນ, ທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຈະສຸມໃສ່ຫ້າວຽກງານເປັນບຸລິມະສິດ. ເຊິ່ງທ່ານນາງ ບຸນຄຳ ວໍລະຈິດ ຊີ້ແຈງວ່າ, ໜຶ່ງ ຈະສືບຕໍ່ຄວບຄຸມອັດຕາແລກປ່ຽນໃຫ້ມີຄວາມສະຫງົບ, ກຳນົດຂອບອັດຕາແລກປ່ຽນໃຫ້ມີຄວາມຍືດຫຍຸ່ນ, ພ້ອມທັງຮັກສາສ່ວນຕ່າງລະຫວ່າງອັດຕາຂອງທະນາຄານທຸລະກິດ ແລະ ຕະຫຼາດນອກລະບົບໃຫ້ຫຍັບໃກ້ເຂົ້າກັນ, ຄຸ້ມຄອງ ແລະ ພັດທະນາຕະຫຼາດແລກປ່ຽນຊື້ຂາຍເງິນຕາຕ່າງປະເທດມູນຄ່າສູງ ເພື່ອເປັນຊ່ອງທາງແລກປ່ຽນເງິນຕາຕ່າງປະເທດລະຫວ່າງລູກຄ້ານິຕິບຸກຄົນລາຍໃຫຍ່ ເພື່ອຫຼຸດຜ່ອນແຮງກົດດັນຂອງກຸ່ມລູກຄ້າດັ່ງກ່າວ, ສືບຕໍ່ເກັບຊື້ ແລະ ດັດສົມເງິນຕາຕ່າງປະເທດ, ໃຫ້ການນຳເຂົ້າສິນຄ້າບຸລິມະສິດ ໂດຍສະເພາະນ້ຳມັນເຊື້ອໄຟ ແລະ ສິນຄ້າອື່ນໆ ເມື່ອເຫັນວ່າຈຳເປັນ. ສອງ ຄວບຄຸມປະລິມານເງິນລວມ M2 ໃຫ້ມີຄວາມເໝາະສົມ ໂດຍການປະຕິບັດນະໂຍບາຍເງິນຕາແບບປະສົມປະສານ, ພັດທະນາເຄື່ອງມືນະໂຍບາຍໃຫ້ຄົບຖ້ວນ, ມີວິທະຍາສາດ ແລະ ສອດຄ່ອງກັບສະພາບການ, ເປັນຕົ້ນ ທົບທວນ, ປະເມີນຄືນອັດຕາດອກເບ້ຍພື້ນຖານ ແລະ ປັບປຸງກົນໄກຮັກສາເງິນແຮ່ຝາກບັງຄັບໃນແຕ່ລະໄລຍະ, ສືບຕໍ່ອອກ ແລະ ຈຳໜ່າຍພັນທະບັດທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄລຍະສັ້ນ ສະກຸນເງິນກີບ ແລະ ສືບຕໍ່ສົມທົບກັບພາກສ່ວນກ່ຽວຂ້ອງໃນການຈັດຕັ້ງປະຕິບັດການລວມສູນບັນຊີຄັງເງິນ ຢູ່ທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ສາມ ຄຸ້ມຄອງເງິນຕາຕ່າງປະເທດໃຫ້ເຂັ້ມງວດ ແລະ ຫັນເຂົ້າສູ່ລະບົບທະນາຄານໃຫ້ຫຼາຍຂຶ້ນ, ໂດຍສະເພາະຄຸ້ມຄອງເງິນຕາຕ່າງປະເທດຈາກລາຍຮັບຈາກການສົ່ງອອກໃຫ້ບັນລຸ 75 ສ່ວນຮ້ອຍຂອງມູນຄ່າການສົ່ງອອກ, ບໍ່ລວມຫົວໜ່ວຍທີ່ຍົກເວັ້ນບາງມາດຕາຂອງກົດໝາຍຄຸ້ມຄອງເງິນຕາຕ່າງປະເທດ, ພ້ອມທັງຕິດຕາມກະແສເງິນຕາຈາກກຸ່ມຜູ້ລົງທຶນຕ່າງປະເທດ ໂດຍຜ່ານການເຈລະຈາຂອງຄະນະສະເພາະກິດ ເພື່ອໃຫ້ນັກລົງທຶນໂອນເງິນເຂົ້າມາ. ຈະສົມທົບກັບ ກະຊວງການເງິນ ແລະ ກະຊວງອຸດສາຫະກຳ ແລະ ການຄ້າ ແລະ ກະຊວງກ່ຽວຂ້ອງ ເພື່ອດັດສົມຫົວໜ່ວຍນຳເຂົ້າ, ຈຳກັດໂກຕາການນຳເຂົ້າ ໂດຍແຍກເປັນຫ້າກຸ່ມສິນຄ້າບຸລິມະສິດ ເຊັ່ນ ນ້ຳມັນເຊື້ອໄຟ, ຄຳ, ພາຫະນະ, ຢາປົວພະຍາດ, ປຸຍ, ຝຸ່ນ ແລະ ເຄື່ອງອຸປະໂພກບໍລິໂພກ, ພິຈາລະນາດັດສົມເງິນຕາຕ່າງປະເທດ ໃຫ້ສະເພາະຜູ້ທີ່ໄດ້ຮັບອະນຸຍາດ ແລະ ຊຸກຍູ້ໃຫ້ທະນາຄານກາງດັດສົມເງິນຕາຕ່າງປະເທດ, ພ້ອມທັງຊຸກຍູ້ສົ່ງເສີມການນຳໃຊ້ເງິນກີບ ໂດຍປະສານສົມທົບກັບບັນດາກະຊວງກ່ຽວຂ້ອງ, ໂດຍສະເພາະການຂາຍດິນ, ຂາຍພາຫະນະ ແລະ ອື່ນໆ ໃຫ້ເປັນເງິນກີບ. ນອກຈາກນັ້ນ, ຊຸກຍູ້ໃຫ້ຫົວໜ່ວຍທຸລະກິດນຳເຂົ້າສົ່ງອອກ ຫັນມານຳໃຊ້ສະກຸນເງິນທ້ອງຖິ່ນ, ສະກຸນເງິນກີບ, ດົງ, ກີບຢວນ, ກີບບາດ ເພື່ອຊຳລະຄ່າສິນຄ້າ, ການບໍລິການ ແລະ ການລົງທຶນກັບປະເທດຄູ່ຄ້າ ເພື່ອຫຼຸດຜ່ອນການເອື້ອຍອີງສະກຸນເງິນແຂງ, ສະກຸນເງິນໂດລາ ຜ່ານທະນາຄານກາງທີ່ໄດ້ຮັບອະນຸຍາດເປັນຜູ້ໃຫ້ບໍລິການທຸລະກິດກຳເງິນຕາຕ່າງປະເທດ ຂ້າມສະກຸນເງິນໃຫ້ເພີ່ມຂຶ້ນ. ສືບຕໍ່ຄົ້ນຄວ້າປັບປຸງຮ່າງຍຸດທະສາດຄຸ້ມຄອງໜີ້ສິນຕ່າງປະເທດ ເພື່ອກະກຽມລາຍງານລັດຖະບານ, ພ້ອມທັງເລັ່ງປັບປຸງກົນໄກກ່ຽວກັບການກູ້ຢືມລະຫວ່າງປະເທດ ເພື່ອກຳນົດອັດຕາສ່ວນໜີ້ສິນຕໍ່ແຫຼ່ງທຶນ ແລະ ເງື່ອນໄຂເຂັ້ມງວດໃນການກູ້ຢືມລະຫວ່າງປະເທດ. ແນໃສ່ຫຼຸດຜ່ອນໜີ້ສິນຈາກຕ່າງປະເທດຂອງພາກເອກະຊົນ. ນອກຈາກນີ້, ທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຈະອອກນິຕິກຳການຄຸ້ມຄອງທຸລະກິດຄຳຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ມີຄວາມຮັດກຸມຂຶ້ນຕື່ມ. ສີ່ ຈະສົມທົບກັບກະຊວງອຸດສາຫະກຳ ແລະ ການຄ້າ ຄົ້ນຄວ້າກົນໄກການກຳນົດລາຍການສິນຄ້າ ເພື່ອສ້າງໂຄງສ້າງລາຄາ ແລະ ມາດຕະການໃນການຄຸ້ມຄອງລາຄາສິນຄ້າທີ່ມີຜົນກະທົບໄວຕໍ່ການດຳເນີນຊີວິດເປັນຢູ່ປະຈຳວັນ, ໂດຍສະເພາະກຸ່ມປະເພດຕົ້ນທຶນການຜະລິດສິນຄ້າ, ແນວພັນພືດ, ຝຸ່ນວິທະຍາສາດ, ຫົວອາຫານ ແລະ ກຸ່ມປະເພດຢາປົວພະຍາດ. ນອກນີ້, ຈະສ້າງຕະຫຼາດປະມູນສິນຄ້າເພື່ອເພີ່ມປະສິດທິພາບໃນການຄຸ້ມຄອງລາຄາສິນຄ້າ. ຫ້າ ເພື່ອສືບຕໍ່ຊຸກຍູ້ການຜະລິດ, ຈະຊຸກຍູ້ໃຫ້ສະໜອງສິນຄ້າ, ສິນເຊື່ອທີ່ມີຄຸນນະພາບ, ມີລະບົບການຄຸ້ມຄອງຮັດກຸມ, ທັນສະໄໝ, ທົ່ວເຖິງ ແລະ ມີຈຸດສຸມຕໍ່ກັບນະໂຍບາຍສິນເຊື່ອເພື່ອກະຈາຍແຫຼ່ງທຶນສູ່ທ້ອງຖິ່ນ, ຈະສືບຕໍ່ພິຈາລະນາແຫຼ່ງທຶນໃຫ້ສະເພາະຫົວໜ່ວຍທີ່ຜ່ານການຄົ້ນຄວ້າ ແລະ ເຫັນດີອະນຸມັດຈາກຄະນະຮັບຜິດຊອບຂັ້ນແຂວງ, ນະຄອນຫຼວງ ໃນປີ 2025 ເທົ່ານັ້ນ. ສຳລັບນະໂຍບາຍສິນເຊື່ອເພື່ອກະຕຸ້ນເສດຖະກິດ ຈະສືບຕໍ່ສົມທົບດອກເບ້ຍຕາມແຜນການທີ່ກຳນົດໄວ້. ນອກນີ້, ຈະສືບຕໍ່ປະຕິບັດນະໂຍບາຍການສະໜອງສິນເຊື່ອຜ່ານກອງທຶນຕ່າງໆ ເພື່ອສົ່ງເສີມຫົວໜ່ວຍທຸລະກິດ SME ເຊັ່ນ ສະໜອງຜ່ານກອງທຶນສົ່ງເສີມ SME ແລະ ກອງທຶນການສົ່ງເສີມການເຂົ້າເຖິງແຫຼ່ງທຶນໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ຄົ້ນຄວ້າກຳນົດນະໂຍບາຍສົ່ງເສີມສິນເຊື່ອສຳລັບສິນເຊື່ອຂະແໜງກະສິກຳ, ອຸດສາຫະກຳປຸງແຕ່ງ, ສິນເຊື່ອສຳລັບການຜະລິດສົ່ງອອກ ແລະ ທົດແທນການນຳເຂົ້າດ້ວຍການໝູນໃຊ້ແຫຼ່ງທຶນ ຫຼື ສະພາບຄ່ອງສ່ວນເກີນຂອງບັນດາທະນາຄານກາງ. ບົນພື້ນຖານ ທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຮີບຮ້ອນຄົ້ນຄວ້ານະໂຍບາຍກະຕຸ້ນ ຄືຄົ້ນຄວ້າປັບປຸງລະບຽບການກ່ຽວກັບການຈັດສັນໜີ້ ແລະ ຫັກເງິນແຮ່ສຳລັບການສະໜອງສິນເຊື່ອຂະແໜງກະສິກຳ, ອຸດສາຫະກຳປຸງແຕ່ງ ເພື່ອທົດແທນການນຳເຂົ້າ, ຄົ້ນຄວ້າຫຼັກການນຳມູນຄ່າທີ່ບໍລິສັດຄ້ຳປະກັນສິນເຊື່ອໃຫ້ການຜະລິດກະສິກຳເປັນສ່ວນຫຼຸດ ໃນການຫັກເງິນແຮ່ໜີ້ເສຍໄດ້, ໝາຍຄວາມວ່າ ສາມາດເອົາມູນຄ່າທີ່ບໍລິສັດຄ້ຳປະກັນສິນເຊື່ອລົບຍອດສິນເຊື່ອ ແລ້ວຈຶ່ງເອົາມາຄິດໄລ່ເງິນແຮ່ຈັດສັນໜີ້. ສົມທົບກະຊວງການເງິນຄົ້ນຄວ້ານຳໃຊ້ຄັງແຮ່ຂອງກະຊວງການເງິນ ເພື່ອດັດສົມດອກເບ້ຍສ່ວນໃດສ່ວນໜຶ່ງໃຫ້ຫົວໜ່ວຍທຸລະກິດ ເພື່ອຫຼຸດຜ່ອນຕົ້ນທຶນການຜະລິດ. ຕໍ່ໄປ, ເຊີນທ່ານຕິດຕາມຮັບຟັງຂ່າວຕ່າງປະເທດ. ອິນໂດເນເຊຍຂະຫຍາຍການປູກພືດອາຫານສັດທີ່ທົນຕໍ່ໄພແຫ້ງແລ້ງ. ສຳນັກຂ່າວສານຊິນຮົວລາຍງານໃນທ້າຍອາທິດທີ່ຜ່ານມາວ່າ ກະຊວງກະສິກຳອິນໂດເນເຊຍໄດ້ເປີດເຜີຍວ່າ ອິນໂດເນເຊຍກຳລັງຂະຫຍາຍການປູກພືດອາຫານສັດທີ່ທົນທານຕໍ່ຄວາມແຫ້ງແລ້ງ ແລະ ມີໂປຣຕີນສູງ ເພື່ອຮັບປະກັນຄວາມໝັ້ນຄົງຂອງການສະໜອງພືດອາຫານສັດ ທ່າມກາງການຂາດແຄນທີ່ທົ່ງຫຍ້າລ້ຽງສັດທີ່ເກີດຈາກປາກົດການແອລນີໂຍ. ທ່ານ ອາກຸງ ຊູການດາ ຜູ້ອຳນວຍການໃຫຍ່ຂອງກົມລ້ຽງສັດ ແລະ ສຸຂະພາບສັດ ກະຊວງກະສິກຳອິນໂດເນເຊຍ ກ່າວວ່າ ກຳລັງສົ່ງເສີມການປູກພືດຕະກຸນຖົ່ວທີ່ທົນທານຕໍ່ຄວາມແຫ້ງແລ້ງ ແລະ ຫຍ້າເນເປຍທີ່ມີໂປຣຕີນສູງ, ເຊິ່ງສາມາດທົນທານຕໍ່ສະພາບແຫ້ງແລ້ງທີ່ຍາວນານໄດ້, ເພື່ອຊ່ວຍໃຫ້ຊາວກະສິກອນຫຼຸດຜ່ອນການເພິ່ງພາອາໄສອາຫານສັດຕາມທຳມະຊາດ, ເຊິ່ງມັກຈະຂາດແຄນໃນລະດູແລ້ງທີ່ຍາວນານ. ກະຊວງດັ່ງກ່າວຍັງສົ່ງເສີມວິທີການຮັກສາອາຫານ ເຊັ່ນ ການໝັກ ແລະ ການຕາກແຫ້ງ ເພື່ອໃຫ້ສາມາດເກັບຮັກສາ ແລະ ນຳໃຊ້ໃນໄລຍະທີ່ຂາດແຄນອາຫານສັດ. ຕໍ່ໄປ, ເຊີນທ່ານຕິດຕາມຮັບຟັງຂ່າວພະຍາກອນອາກາດ. ພະຍາກອນອາກາດປະຈຳວັນທີ 8 ກໍລະກົດ 2026. ລົມມໍລະສຸມຕາເວັນຕົກສຽງໃຕ້ຍັງສືບຕໍ່ພັດປົກຄຸມຢູ່ທົ່ວທຸກພາກຂອງປະເທດລາວ, ເຊິ່ງຈະເຮັດໃຫ້ມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຢູ່ທົ່ວໄປ ແລະ ຈະມີຝົນຕົກປານກາງຫາຕົກໜັກ, ພ້ອມຈະມີລົມພັດແຮງຢູ່ບາງທ້ອງຖິ່ນໃນແຕ່ລະພາກ. ດັ່ງນັ້ນ, ຂໍແຈ້ງເຕືອນເຖິງປະຊາຊົນບັນດາເຜົ່າ, ອົງການປົກຄອງ ແລະ ອົງການຈັດຕັ້ງທຸກພາກສ່ວນ, ຈົ່ງມີສະຕິລະມັດລະວັງຕໍ່ສະພາບຝົນຕົກປານກາງຫາຕົກໜັກຕິດຕໍ່ກັນຫຼາຍວັນ, ເຊິ່ງຈະເຮັດໃຫ້ມີນ້ຳຖ້ວມຊຸ, ດິນເຈື່ອນ ແລະ ນ້ຳຖ້ວມອັ່ງໃນຕົວເມືອງ. ຂໍໃຫ້ຕິດຕາມຂ່າວພະຍາກອນອາກາດຈາກກົມອຸຕຸນິຍົມ ແລະ ອຸທົກກະສາດຢ່າງຕໍ່ເນື່ອງ. ພະຍາກອນອາກາດປະຈຳວັນທີ 8 ໃນເວລາ 7 ໂມງ ຫາເວລາ 12 ໂມງ. ພາກເໜືອດ້ານຕາເວັນອອກ, ແຂວງຜົ້ງສາລີ ຈະມີຝົນຕົກໃນລະດັບຄ່ອຍ, ເນື້ອທີ່ການປົກຄຸມຂອງຝົນເທົ່າກັບ 40 ສ່ວນຮ້ອຍຂອງພາກ, ອຸນຫະພູມຢູ່ທີ່ 19 ຫາ 26 ອົງສາ. ແຂວງຫົວພັນ ຈະມີຝົນຕົກໃນລະດັບຄ່ອຍ, ເນື້ອທີ່ການປົກຄຸມຂອງຝົນເທົ່າກັບ 40 ສ່ວນຮ້ອຍຂອງພາກ, ອຸນຫະພູມຢູ່ທີ່ 22 ຫາ 26 ອົງສາ. ແຂວງຊຽງຂວາງ ຈະມີຝົນຕົກໃນລະດັບຄ່ອຍ, ເນື້ອທີ່ການປົກຄຸມຂອງຝົນເທົ່າກັບ 60 ສ່ວນຮ້ອຍຂອງພາກ, ອຸນຫະພູມຢູ່ທີ່ 21 ຫາ 25 ອົງສາ. ແຂວງອຸດົມໄຊ ຈະມີຝົນຕົກໃນລະດັບຄ່ອຍ, ເນື້ອທີ່ການປົກຄຸມຂອງຝົນເທົ່າກັບ 60 ສ່ວນຮ້ອຍຂອງພາກ, ອຸນຫະພູມຢູ່ທີ່ 20 ຫາ 25 ອົງສາ. ແຂວງບໍ່ແກ້ວ ຈະມີຝົນຕົກໃນລະດັບຄ່ອຍ, ເນື້ອທີ່ການປົກຄຸມຂອງຝົນເທົ່າກັບ 60 ສ່ວນຮ້ອຍຂອງພາກ, ອຸນຫະພູມຢູ່ທີ່ 24 ຫາ 30 ອົງສາ. ສຳລັບແຂວງຫຼວງນ້ຳທາ ຈະມີຝົນຕົກໃນລະດັບຄ່ອຍ, ເນື້ອທີ່ການປົກຄຸມຂອງຝົນເທົ່າກັບ 40 ສ່ວນຮ້ອຍຂອງພາກ, ອຸນຫະພູມຢູ່ທີ່ 22 ຫາ 31 ອົງສາ. ແຂວງຫຼວງພະບາງ ຈະມີຝົນຕົກໃນລະດັບຄ່ອຍ, ເນື້ອທີ່ການປົກຄຸມຂອງຝົນເທົ່າກັບ 45 ສ່ວນຮ້ອຍ, ອຸນຫະພູມຢູ່ທີ່ 24 ຫາ 31 ອົງສາ. ແຂວງໄຊຍະບູລີ ຈະມີຝົນຕົກໃນລະດັບຄ່ອຍ, ເນື້ອທີ່ການປົກຄຸມຂອງຝົນເທົ່າກັບ 45 ສ່ວນຮ້ອຍຂອງພາກ, ອຸນຫະພູມຢູ່ທີ່ 25 ຫາ 31 ອົງສາ. ສຳລັບນະຄອນຫຼວງວຽງຈັນ ຈະມີຝົນຕົກໃນລະດັບຄ່ອຍ, ເນື້ອທີ່ການປົກຄຸມຂອງຝົນເທົ່າກັບ 50 ສ່ວນຮ້ອຍຂອງພາກ, ອຸນຫະພູມຢູ່ທີ່ 25 ຫາ 32 ອົງສາ. ພາກກາງ, ແຂວງໄຊສົມບູນ ຈະມີຝົນຕົກໃນລະດັບຄ່ອຍ, ເນື້ອທີ່ການປົກຄຸມຂອງຝົນເທົ່າກັບ 50 ສ່ວນຮ້ອຍຂອງພາກ, ອຸນຫະພູມຢູ່ທີ່ 20 ຫາ 26 ອົງສາ. ແຂວງວຽງຈັນ ມີຝົນຕົກເປັນບາງບໍລິເວນກວ້າງ, ເນື້ອທີ່ການປົກຄຸມຂອງຝົນເທົ່າກັບ 50 ສ່ວນຮ້ອຍຂອງພາກ, ອຸນຫະພູມຢູ່ທີ່ 25 ຫາ 31 ອົງສາ. ແຂວງບໍລິຄຳໄຊ ຈະມີຝົນຕົກເປັນບໍລິເວນກວ້າງ, ເນື້ອທີ່ການປົກຄຸມຂອງຝົນ 60 ສ່ວນຮ້ອຍຂອງພາກ, ອຸນຫະພູມຢູ່ທີ່ 24 ຫາ 28 ອົງສາ. ແຂວງຄຳມ່ວນ ມີຝົນຕົກເປັນບໍລິເວນກວ້າງ, ເນື້ອທີ່ການປົກຄຸມຂອງຝົນກວມ 60 ສ່ວນຮ້ອຍຂອງພາກ, ອຸນຫະພູມຢູ່ທີ່ 24 ຫາ 29 ອົງສາ. ສຳລັບແຂວງສະຫວັນນະເຂດ ຈະມີຝົນຕົກເປັນບໍລິເວນກວ້າງ, ເນື້ອທີ່ການປົກຄຸມຂອງຝົນເທົ່າກັບ 60 ສ່ວນຮ້ອຍຂອງພາກ, ອຸນຫະພູມຢູ່ທີ່ 24 ຫາ 27 ອົງສາ. ພາກໃຕ້, ແຂວງຈຳປາສັກ ຈະມີຝົນຕົກເປັນບໍລິເວນກວ້າງ, ເນື້ອທີ່ການປົກຄຸມຂອງຝົນ 50% ຂອງພາກ, ອຸນຫະພູມຢູ່ທີ່ 23 ຫາ 27 ອົງສາ. ແຂວງສາລະວັນ ຈະມີຝົນຕົກໃນລະດັບຄ່ອຍ, ເນື້ອທີ່ການປົກຄຸມຂອງຝົນເທົ່າກັບ 60% ຂອງພາກ, ອຸນຫະພູມຢູ່ທີ່ 20 ຫາ 27 ອົງສາ. ແຂວງເຊກອງ ມີຝົນຕົກໜັກ, ເນື້ອທີ່ການປົກຄຸມຂອງຝົນເທົ່າກັບ 60% ຂອງພາກ, ອຸນຫະພູມຢູ່ທີ່ 23 ຫາ 28 ອົງສາ. ສຳລັບແຂວງອັດຕະປື ຈະມີຝົນຕົກໃນລະດັບປານກາງ, ເນື້ອທີ່ການປົກຄຸມຂອງຝົນເທົ່າກັບ 60% ຂອງພາກ, ອຸນຫະພູມຢູ່ທີ່ 23 ຫາ 28 ອົງສາ. ທີ່ທ່ານຮັບຟັງຜ່ານໄປນັ້ນ ກໍແມ່ນຂ່າວນະຄອນຫຼວງວຽງຈັນ. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວພາກນີ້ໄດ້ສິ້ນສຸດລົງພຽງເທົ່ານີ້. ລີໂລ ເພັດສົມພູ ອ່ານ. ສະບາຍດີ.